ສາວງາມ ສາວໂສດບໍ່ ອັນນີ້ບໍ່? ມີແຟນແລ້ວບໍ່? ຍັງ. ຍັງ. ຄັນຍັງກະ FC ຄົນໄທນະ ຜູ້ບ່າວຄົນໄທ ເຈົ້າຊິເອົາບໍ່ພຸດ? ເອົາ. ເອົາ. ອາຍຸປະມານສ່ຳໃດເຈົ້າຊິເອົານະ? 30. 30 ຂຶ້ນໄປ. ປາດ ເວົ້າແທ້ບໍ່? ແທ້. ອັນນັ້ນນະ 31 ນີ້ກະ 5000. 5000. 5000 ກີບ. ໂອ້ ທຸກຄົນ ຊິໄດ້ກຳໄລບໍ່ອີ່ພໍ່? ໄດ້ເທົ່ານັ້ນແຫຼະ 10 ພັນ 20 ພັນນີ້ແຫຼະ. ທຸກຄົນ ບ້ານຄົນອື່ນຂາຍນີ້ ອັນດຽວນີ້ 5000 ເດ້ພໍ່ ສອງອັນນີ້ກະປະມານ 10 ພັນກີບ ແຕ່ອີ່ພໍ່ຄືຂາຍຖືກແທ້ເນາະ. ບັນຍາກາດຕອນເຊົ້າມ່ວນຫຼາຍທຸກຄົນ ເບິ່ງທຳມະຊາດກໍມ່ວນທຸກຄົນ. ນີ້ກໍເຮືອນສາວສຸກ ເວລາຝົນຕົກນີ້ກະປຽກໝົດເລີຍທຸກຄົນ ຢູ່ບໍ່ໄດ້ແລ້ວ ແຕ່ບໍ່ມີເວລາຊິເຮັດເຮືອນທຸກຄົນ. ເຫັນບໍ່ທຸກຄົນ ແບບນີ້ເລີຍເດ້. ໂອ້ ທຸກຄົນ ເອົາສອງອັນ. ສະບາຍດີເດີ FC ທຸກຄົນ ມື້ນີ້ສາວສຸກກະຊິອອກໄຮ່ເດີ ມາເບິ່ງນຳກັນວ່າສາວສຸກກະຊິປູກອີ່ຫຍັງແດ່. ສາວສຸກກະຊິມາໄປປູກສາລີທຸກຄົນ ແລ້ວກະຖົ່ວແຮ່ ແລ້ວກໍນຳກັນເລີຍເດີ ວ່າໄຮ່ສາວສຸກກວ້າງສ່ຳໃດທຸກຄົນ. ຕອນສາວສຸກຮື້ໄຮ່ ສາວສຸກກໍບໍ່ໄດ້ຖ່າຍ ເພາະວ່າສາວສຸກກະເວລາຊິຖ່າຍໃຫ້ FC ທຸກຄົນເດີ ຂໍໂທດຂໍອະໄພເດີ. ບັນຍາກາດຕອນເຊົ້າມ່ວນຫຼາຍທຸກຄົນ ເບິ່ງທຳມະຊາດກໍມ່ວນທຸກຄົນ. ນີ້ກໍເຮືອນສາວສຸກ ເວລາຝົນຕົກນີ້ກະປຽກໝົດເລີຍທຸກຄົນ ຢູ່ບໍ່ໄດ້ແລ້ວ ແຕ່ບໍ່ມີເວລາຊິເຮັດເຮືອນທຸກຄົນ ບໍ່ມີເງິນເດ້. ນີ້ທຸກຄົນ ປາດ ຄືມ່ວນເດ້ທຸກຄົນ ທຳມະຊາດມ່ວນຫຼາຍທຸກຄົນ ວິວຄືງາມເລີຍ. ນີ້ ອັນນີ້ກໍເຮືອນສາວສຸກ ປະມານສ່ຳນີ້ທຸກຄົນ ບໍ່ມີຫຍັງຫຼາຍນະ ໝໍ້ກະສີແຫຼະທຸກຄົນ. ອັນນີ້ ນີ້ ມາເບິ່ງຜູ້ສາວເດີ ນີ້ ສາວອາພຸດ ສະບາຍດີແດ່ສາວອາພຸດ. ອຸ້ຍ ສາວອາພຸດນີ້ເປັນຫຍັງເນາະ ຄືບໍ່ຢາກເຂົ້າກ້ອງນະ. ນີ້ທຸກຄົນ ສາວງາມ ສາວໂສດບໍ່ ອັນນີ້ບໍ່? ມີແຟນແລ້ວບໍ່? ຍັງ. ຍັງ. ຄັນຍັງກະ FC ຄົນເຖົ້າ ເຈົ້າຊິເອົາບໍ່? FC ຄົນໄທນະ ຜູ້ບ່າວຄົນໄທ ເຈົ້າຊິເອົາບໍ່ພຸດ? ເອົາ. ເອົາ. ອາຍຸປະມານສ່ຳໃດເຈົ້າຊິເອົານະ? 30. 30 ຂຶ້ນໄປ. ປາດ ເວົ້າແທ້ບໍ່? ແທ້. ປາດ ທຸກຄົນ ຜູ້ໃດອາຍຸ 30 ນະ ສາວພຸດເວົ້າວ່າຮັບໄດ້ເດີ. ເປັນຫຍັງເຈົ້າຄືມັກອາຍຸ 30 ນະ? ເຂົາຮັກບໍ່? ແມ່ນ. ໂອ້ ເຈົ້າ ນີ້ສາວພຸດຢາກໄດ້ຜູ້ບ່າວອາຍຸ 30 ເດີ. ຄັນຜູ້ໃດອາຍຸ 30 ມາຫາໂລດ ສາວພຸດນີ້ຮັບໄດ້. ຄັນອາຍຸບໍ່ເກີນ 30 ໄປໄກໆໂລດ. ອີ່ຫຍັງເຈົ້າເຮັດນະ? ກວາໝາມ. ກວາໝາມ. ທຸກຄົນນີ້ເບິ່ງ ສາວພຸດນີ້ແຕ່ງຕົວເກັ່ງເດ້. ເຈົ້າຊິໄປໃສນະ ເຈົ້າແຕ່ງຕົວນະ? ຢູ່ເຮືອນ ຫຼືວ່າຖ້າຜູ້ບ່າວ? ບໍ່ມີຜູ້ບ່າວ. ໝູ່ບ້ານສາວສຸກມີແຕ່ຄົນງາມໆເລີຍທຸກຄົນ. ຜູ້ໃດຢາກ ນີ້ ນີ້ກໍແມ່ສາວສຸກ ນີ້ກໍຫຼານສາວສຸກ. ສະບາຍດີ. ສະບາຍດີ. ໂຕໄປຕະແນ່ ຮະ ມີມັກເບິ່ນແກ້ວ ມັກແບບນີ້ ດົງໃຫ້ແກັດໆທາງໄປ ແກັດໆທາງ ເອົາອຳໂຕ ແນ່ ເລະມີໃບເມື່ອຍ ເລະມີໃບ ເລະເຕະເມື່ອຍ ຮະ ປົກກະຕິເຕະເມື່ອຍ. ເບິ່ງເຈີ ເບິ່ງທຸກຄົນ ຫຼານສາວສຸກບອກວ່າ ຫ້ອງນອນຂ້ອຍຢູ່ຕາລາງທຸກຄົນ ບໍ່ມີຫ້ອງນອນ. ລາວບໍ່ຮູ້ອີ່ຫຍັງທຸກຄົນ. ນີ້ຫ້ອງນອນລາວ ນອນກັບອີ່ແມ່ຂ້ອຍ ປະມານນີ້ທຸກຄົນ. ນີ້ກໍຄືອີ່ພໍ່ສາວສຸກເດີ. ສະບາຍດີອີ່ພໍ່. ສະບາຍດີ. ອີ່ພໍ່ເຮັດຫຍັງຢູ່ນະ? ນີ້ນະ ປີ້ງອັນອົວໆນີ້. ປີ້ງອົວ ຂາຍບໍ່? ອັນເທົ່າໃດ? ຢາກຂາຍ ອັນນັ້ນນະ ສາມໜຶ່ງນີ້ກະ 5000. 5000 5000 ກີບ. ໂອ້ ທຸກຄົນ ຊິໄດ້ກຳໄລບໍ່ອີ່ພໍ່? ໄດ້ເທົ່ານັ້ນແຫຼະ 10 ພັນ 20 ພັນນັ້ນແຫຼະ. ທຸກຄົນ ບ້ານຄົນອື່ນຂາຍນີ້ ອັນດຽວນີ້ 5000 ເດ້ພໍ່ ສອງອັນນີ້ກະປະມານ 10 ພັນກີບ ແຕ່ອີ່ພໍ່ຄືຂາຍຖືກແທ້ເນາະ. ຂາຍຖືກ 5000 ກີບ. ບ້ານເຮົາຢູ່ນອກຈາກເມືອງ ທຸກຄົນ ກໍເລີຍວ່າເຮົາຂາຍສ່ຳນີ້ແຫຼະ ຊ່ອຍກັນ. ນີ້ ຕອນນີ້ສາວສຸກກໍຊິກຽມອອກແລ້ວທຸກຄົນ ກຽມຊິໄປແລ້ວ ມາເບິ່ງນຳກັນເລີຍ ໄປນຳກັນເລີຍເດີ. ຕອນນີ້ ນີ້ສາວສຸກ ທຸກຄົນ ມື້ນີ້ຊິແດດຢູ່ບໍ່ທຸກຄົນ ບໍ່ຮູ້ຄືກັນເລີຍ ແຕ່ສາວສຸກກະຊິໄປປູກ ສາວສຸກກໍຊິໄປປູກສາລີ ແລ້ວກໍຖົ່ວແຮ່ທຸກຄົນ ມະເຂືອ ມາເບິ່ງນຳກັນເລີຍເດີ ໄປນຳກັນ. ຕອນນີ້ສາວສຸກກະຊິໄປຊວນສາວພຸດນຳກັນເດີ ວ່າຊິ ສາວພຸດຊິໄປບໍ່. ເຮືອນ ຕອນນີ້ກໍຄືເຮືອນສາວພຸດເດີທຸກຄົນ. ນີ້ສາວພຸດ ສາວພຸດ ຊິໄປໃສບໍ່ມື້ນີ້? ສາວພຸດ ສາວພຸດບອກວ່າ ຂ້ອຍອາຍກ້ອງເດ້ເນາະ. ນີ້ ຊິຝົນຕົກບໍ່ມື້ນີ້ສາວພຸດ? ຖືໃຫ້ຖົງຢາງແດ່ ຂ້ອຍບໍ່ໄດ້ຖືນະ ຢ້ານຝົນຕົກນະ. ນີ້ທຸກຄົນ ໝູ່ບ້ານສາວສຸກກໍປະມານນີ້ແຫຼະທຸກຄົນ. ຝົນກໍຊິຕົກທຸກຄົນ ວ່າຊິໄປໄດ້ບໍ່? ຄັນຝົນຕົກສາວສຸກກໍຊິເມືອນະທຸກຄົນ ເພາະວ່າຢ້ານແຕ່ງໜ້າບໍ່ໄດ້ແຕ່ງອີ່ຫຍັງເລີຍທຸກຄົນ. ນີ້ ຍັງຖ້າສາວພຸດ ແດດເດ້. ສາວສຸກກໍຊິໄປປູກ ນີ້ປະມານນີ້ລະທຸກຄົນ. ໂອ້ ເມື່ອຍເນາະ. ສາວພຸດ ແຕ່ງຕົວງາມໆເດີ. ແດດເດີທຸກຄົນມື້ນີ້. ຕອນນີ້ກໍກຽມຊິອອກແລ້ວທຸກຄົນ. ທຸກຄົນ ມື້ນີ້ແດດອີ່ຫຼີທຸກຄົນ. ສາວສຸກກະຊິໄດ້ບໍ່ໜໍ່ໄມ້ມື້ນີ້ ບໍ່ຮູ້ຄືກັນເດ້. ປະມານນີ້. ເຮີ້ຍ ເອົາແມ່ ອ້າຍໆ ເນີຍ ເນີຍ. ຄົນເບິ່ງເສັ້ນທາງສາວສຸກໄປ ວູ້ ທຸກຄົນ. ມື້ຄືນນີ້ຝົນຕົກແຮງທຸກຄົນ ຢູ່ບ້ານຂ້ອຍ. ຍ່າງເອົາແບບນີ້ເລີຍ ຊີວິດເຮົາບໍ່ມີລົດຊິຂີ່ແລ້ວເນາະ. ໃຜໃຈດີກໍກຳລັງໃຈສຸກແດ່ເດີ. ບໍ່ມີລົດມີ ເບິ່ງຄົນອື່ນມີແຕ່ມີລົດ. ອັນນີ້ເຮີ້ຍ ວາສະໜາຂ້ອຍນີ້ນະ ຍ່າງເອົານີ້ ຜູ້ສາວສວຍ. ເບິ່ງສາວພຸດນະ ມື້ນີ້ອົບຜິວແລ້ວເນາະ. ໂອ້ ບໍ່ໄດ້ເຫັນໜ້າເລີຍ. ຈັກສາວພຸດ ຈັກແມ່ນໃຜນີ້. ປາດ ຖ້າຜູ້ບ່າວເຫັນຫຼົງຮັກເລີຍເນາະ. ອຸ້ຍ ແດດມາກທຸກຄົນ ແດດແຮງ. ບໍ່ຢາກຫາໜໍ່ໄມ້ແລ້ວ ເຈົ້າຊິຫາຫຍັງ? ຕອນແລງເຈົ້າຊິໄດ້ບໍ່ອາຫານກິນນະ? ຮ້ອນຕິ ຮ້ອນ. ແດດແຮງເນາະ ຄົນເອີຍ. ພັກກ່ອນ ຖ້າເມື່ອຍ ກິນເຂົ້າກິນນ້ຳ. ປ້າ ທຸກຄົນ ນີ້ ສາວພຸດ ມື້ເບິ່ມ ແດດເດີ ມື້ນີ້ເດີ ເມື່ອຍ ພັກກ່ອນ. ນີ້ ເປີດອອກງາມເລີຍເດ້ ເຫັນບໍ່? ນີ້ ສວຍ ສວຍ ພັກ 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 ກິນນ້ຳກ່ອນ. ຈັກຊິຮອດແລ້ວບໍ່ໄຮ່ມື້ນີ້ທຸກຄົນ. ເບິ່ງສາວພຸດນະ ຄົນອື່ນມີແຕ່ມີລົດ ສ່ວນຂ້ອຍສອງຄົນໄປໃສກໍຍ່າງເອົາເລີຍທຸກຄົນ. ນີ້ ເອີຍ ຍັງໄກເຕີບເລີຍທຸກຄົນ ຍັງບໍ່ຮອດຊ້ຳ. ຖ້າລົດໄຄແນ່ເນາະ ແຕ່ນີ້ບໍ່ມີລົດ. ຍ່າງເອົາແບບນີ້ເລີຍເດີ. ໃຜຈະດີກໍກຳລັງໃຈເດີ. ຂ້ອຍສອງຄົນກະເລັມສອງອັນເນາະ. ດີໃຈ. ໃກ້ຊິຮອດແລ້ວ. ຮອດເສັ້ນທາງໄຮ່ສາວສຸກແລ້ວເດີ. ທຸກຄົນ ແດດອີ່ຫຼີທຸກຄົນມື້ນີ້. ນີ້ກໍໄປປູກສາລີທຸກຄົນ. ຫຼັງຈາກນັ້ນກໍສາວສຸກກໍໄປຫາໜໍ່ໄມ້ຕໍ່. ເບິ່ງນຳກັນວ່າສາວສຸກຊິໄດ້. ຍັງບໍ່ຮອດໄຮ່ເດ້ນີ້ເດ້ ສອງສາມເທື່ອແລ້ວເດ້. ພັກຜ່ອນທຸກຄົນ ເມື່ອຍ. ຕອນນີ້ສາວສຸກກິນໄປນຳ ເຈັບທ້ອງແລ້ວສາວສຸກ. ທຸກຄົນ ເສັ້ນທາງຍັງບໍ່ຮອດເທື່ອ. ຕອນນີ້ກໍຮອດໄຮ່ແລ້ວທຸກຄົນນີ້. ໂອ້ ທຸກຄົນ ແດດອີ່ຫຼີທຸກຄົນ. ຕອນນີ້ກໍຊິມາ ທຸກຄົນ ຕອນນີ້ກໍມາເບິ່ງວ່າສາວສຸກກໍຊິປູກອີ່ຫຍັງກ່ອນ. ປູກສາລີກ່ອນ ສາລີມັນຍາກທຸກຄົນ. ຫຼາຍເລີຍເດ້. ອີ່ຫຍັງ ອັນນີ້ຄືໝາກອຶທຸກຄົນ. ອີ່ຫຍັງ ອີ່ຫຍັງອັນນີ້ ບໍ່ຮູ້ຄືກັນນະ. ອັນນີ້ຄືໝາກຖົ່ວແຫ້ງ. ອັນນີ້ກໍຄືສາລີທຸກຄົນ ສາລີບ້ານເຮົາເດີ. ໂອ້ຍ ຄົນ ຕອນນີ້ສາວສຸກກະຊິປູກສາລີ. ເຫັນບໍ່ທຸກຄົນ ແບບນີ້ເລີຍເດ້. ໂອ້ ທຸກຄົນ ໜ້າຊິກິນເລີຍ ຄັນມັນໄດ້ນະ. ໄປ ໄປນຳກັນເລີຍ. ເຮົາຕ້ອງປູກອີ່ຫຍັງຕ່າງໆ ທຸກຄົນ. ເຮົາປູກສາລີ ຫຼືວ່າເຮົາມີຫຍັງກະເຮົາກໍປູກ ຫຼືວ່າເຮົາມີໝາກອຶ ເຮົາກໍປູກໝາກອຶທຸກຄົນ. ເຮົາມີຫຍັງກະ ອີ່ຫຍັງເຮົາເຄີຍປູກໃນໄຮ່ກະເຮົາກໍປູກໄປເລີຍທຸກຄົນ. ນີ້ຄືສາວສຸກນີ້ນະ ທຸກຄົນມັກໄປປູກອີ່ຫຍັງຕ່າງໆເລີຍ ເວລາເຮັດໄຮ່ທຸກຄົນ. ນີ້ເຫັນບໍ່ ຖ້າມັນເກີດມັນກະຊິໄດ້ກິນທຸກຄົນ ຄັນບໍ່ເກີດກະບໍ່ໄດ້ກິນ. ຄັນມັນງາມນະ ມາຊອຍເດີ. ນີ້ໄປຢູ່ນີ້ກ່ອນທຸກຄົນ ມາເບິ່ງນຳກັນເລີຍວ່າຊິໄດ້ບໍ່ທຸກຄົນ. ຫາກະຝົນຕົກມື້ວານນີ້ທຸກຄົນ ກໍເລີຍວ່າໄປປູກ ຫາກະມື້ວານນີ້ ຕ່າງໆກໍປູກເລີຍທຸກຄົນ. ນີ້ເຫັນບໍ່ ຄົນຂີ້ຄ້ານຕ້ອງແບບນີ້ແຫຼະທຸກຄົນ ປູກອີ່ຫຍັງແຕ່ ແບບນີ້ເລີຍເດ້. ຖ້າມັນໄດ້ກໍກິນ ໄປ. ທຸກຄົນ ຫຼັງຈາກສາວສຸກປູກສາລີແລ້ວ ແລະ ຕອນນີ້ສາວສຸກກໍຊິໄປປູກມະເຂືອ ທຸກຄົນ ມາເບິ່ງນຳກັນນີ້ວ່າສາວສຸກຊິປູກບ່ອນໃດແດ່ທຸກຄົນ ເພາະວ່າເຮົາປູກງ່າຍໆເລີຍທຸກຄົນ. ບ້ານເຮົາກໍສ່ຳບ້ານເຮົາທຸກຄົນ ເຮັດໄຮ່ເຮັດສວນ ບໍ່ມີຄືຄົນອື່ນນະ ຄົນອື່ນກໍມີແຕ່ເຮັດນາ ແຕ່ສາວສຸກກໍບໍ່ມີນາທຸກຄົນ ເຮັດແຕ່ໄຮ່ເຮັດແຕ່ສວນນີ້ແຫຼະ. ນີ້ປູກແບບນີ້ເລີຍ ເບິ່ງນຳກັນນີ້ ໜ້າຈະງ່າຍກວ່າເດ້ ເຮົາປູກມະເຂືອແບບນີ້ນະ. ນີ້ມາເບິ່ງແບບນີ້ເລີຍ ມັນເປັນແລ້ວທຸກຄົນ ນີ້ເຫັນບໍ່? ເຮັດແບບນີ້ເລີຍເດ້ ຜູ້ໃດບໍ່ຮູ້ເຮັດຕາມຄືສາວສຸກນີ້ເດີ ໜ້າຈະງ່າຍກວ່າທຸກຄົນນີ້ ເຫັນບໍ່? ເຮັດແບບນີ້ໄດ້ກິນແນ່ນອນທຸກຄົນ. ປ້າ ທຸກຄົນ ນີ້ກໍຊິໝົດແລ້ວທຸກຄົນ ນີ້ໄປປູກຢູ່ນີ້ກ່ອນ ນີ້ແບບນີ້ເລີຍ. ສາວສຸກກະຊິມາປູກໝາກ